ສິບສອງປັນນາ ມັນລະຊຶງເນາະ ມ່ວນຫຼາຍຫຼາ ພີ່ນ້ອງ. ຕອນນີ້ນ້ອງພາມາທີ່ສິບສອງປັນນາເນາະ ແລ້ວກະມາເລາະໝູ່ບ້ານແຫ່ງໜຶ່ງເນາະ ຊຶ່ງຢູ່ນີ້ກະຢູ່ທີ່ເທິງຫຸບເຂົາເລີຍເນາະ ລະງານວາດພາບ ຄືແບບອ້ອມໝູ່ບ້ານເລີຍ. ກະຊິພາເລາະເບິ່ງເລັກໆນ້ອຍໆເນາະພີ່ນ້ອງ. ຢູ່ນີ້ເນາະ ອາກາດກະເຢັນພໍດີຢູ່. ດຽວຊິພາມາກິນກາເຟຮ້ານອີ່ແມ່ເນາະ ຊຶ່ງລູກຊາຍເພິ່ນເປັນຄົນວາດພາບໝົດໝູ່ບ້ານນີ້ເລີຍ. ນີ້ ຕອນນີ້ໄດ້ກາເຟມາແລ້ວ. ຢູ່ນີ້ເພິ່ນກໍມີກາເຟນຳເນາະ. ນີ້ ແມ່ນ ມາຮອດປະເທດຈີນໄດ້ກິນກາເຟລາວພ້ອມນີ້ທຸກຄົນ. ຊິມເບິ່ງ ເປັນແນວໃດຊາຂຽວ? ອະໂຍຍ ຫອມຫວານດີ. ອະໂຍຍ ພາສາອັງກິດ ເອີຍ ພາສາຈີນວ່າ ຫາວ ຫາວເຮີ. ຖ້າວ່າເປັນອາຫານແມ່ນຫາວຊື່ ຖ້າວ່າເປັນເຄື່ອງດື່ມແມ່ນຫາວເຮີ. ນີ້ ໂອ້ຍ ໄດ້ໄວແລ້ວກໍລືມໄວເນາະ ເຮົາກໍໄດ້. ແຊບເນາະ ແຊບ ຍົກໂປ້ໃຫ້ເລີຍ. ແມ່ຊື່ວ່າຈັ່ງໃດເຈົ້າ? ອີກອງຈຽນ. ເປັນຄົນໄຕລື້ບໍ? ໄຕລື້. ເຫັນອີ່ແມ່ເອົາບັກກ້ຽງມາໃຫ້ລູກນຳ. ອັນນີ້ບ້ານອີ່ແມ່ເອີ້ນວ່າຈັ່ງໃດ? ໝາກຈຸກ. ໝາກຈຸກ. ເອີຍ ຊື່ໜ້າຮັກເນາະ. ໝາກຈຸກລູກ. ກິນໝາກຈຸກລູກ ໝາກຈຸກບໍ່ລູກ? ເອີ ແມ່ ແລ້ວລູກຖາມ ຂ້ອຍຮັກເຈົ້າ ຫວໍໄອ້ໜີ ນີ້ວ່າຈັ່ງໃດນະແມ່? ກູຮັກມຶງ. ໂອ້ຍ ກິນເຂົ້າແລ້ວຫວາ? ກິນແລ້ວ. ກິນແລ້ວ ກິນເຂົ້າແລ້ວຫວາ? ຄັນສົມມຸດວ່າ ໄປທ່ຽວ ວ່າຈັ່ງໃດແມ່? ໄປແອວ. ໄປແອວ. ມາແລ້ວ ໄປແອວເອີຍ ໄປແອວເຂົ້າກາດ. ໄປແອວເຂົ້າກາດ. ຄັນຊິຊວນກັນແບບໄປຟ້ອນລຳວົງນີ້ວ່າຈັ່ງໃດແມ່? ໄປຟ້ອນກໍວ່າໄປຟ້ອນ. ແບບນີ້ ໃຊ່ປະ? ຕ້ອງມີເພງນຳບໍ່ແມ່? ຕ້ອງມີເພງ. ໃຊ່ປະ? ເພງ ເພງ ເພງ. ພາລູກໄປຟ້ອນໄດ້ບໍ່? ພາລູກໄປຟ້ອນ ລູກໄປຟ້ອນ. ມັນກໍຕ້ອງມີເພງນະ. ເອົາເຫຼົ້າມາບໍ່? ຕ້ອງມີເພງ. ຕ້ອງມີເພງ ຕີກອງ. ເອີ ຕີກອງ. ຂາດແຕ່ຄົນ ແມ່ມີກອງບໍ່ລູກ ຊິຕີໃຫ້ແມ່ຟ້ອນ. ແມ່ນຢູ່ບໍ່? ບໍ່ມີກອງເນາະ. ແຕ່ທີ່ວັດນີ້ມີ. ຢູ່ວັດນີ້ມີ. ວັດມີກອງ. ພີ່ນ້ອງເອີຍ ຄື ຖ້າປີໃໝ່ ປີໃໝ່ໄຕມາເຖິງແລ້ວກໍຟ້ອນ ຟ້ອນ. ເປັນຕາມ່ວນເນາະ ງານປີໃໝ່ແມ່ນບໍ່? ເປັນງານໃຫຍ່ປະຈຳປີເລີຍ. ທີ່ເຫັນຢູ່ນີ້ກໍຄືຮູບແມ່ເຖົ້າທັງສີ່ເນາະ ທີ່ວ່າເພິ່ນອາໄສຢູ່ໃນໝູ່ບ້ານແຫ່ງນີ້. ທາງດ້ານເທິງກໍຈະປູກຕົ້ນໄມ້ໃສ່ປຽບສະເໝືອນເປັນຜົມ. ຕອນນີ້ທັງສາມກໍໄດ້ເສຍຊີວິດແລ້ວ ເຫຼືອແຕ່ແມ່ເຖົ້າຜູ້ທີ່ເອົາມືປິດຕາ. ຊຶ່ງປັດຈຸບັນເພິ່ນອາຍຸໄດ້ປະມານ 70 ກວ່າປີ. ໃນຮູບນີ້ຄືມີຄວາມໝາຍເດ້ພີ່ນ້ອງ. ບໍ່ຈຳເປັນຕ້ອງເຫັນທຸກຢ່າງ, ບໍ່ຈຳເປັນຕ້ອງເວົ້າ, ບໍ່ຈຳເປັນຕ້ອງໄດ້ຍິນ ແລະ ບໍ່ຈຳເປັນຕ້ອງຄິດທຸກສິ່ງຢ່າງ. ຕ້ອງປ່ອຍວາງ ແລະ ບໍ່ຍຶດຕິດ ແລະ ຊີວິດຈະມີຄວາມສຸກ. ພາຍໃນໝູ່ບ້ານກໍອາກາດເຢັນດີເນາະພີ່ນ້ອງ ເພາະວ່າຢູ່ເທິງພູເທິງຜາ. ຜູ້ຄົນຢູ່ນີ້ກໍໜ້າຮັກໃຈດີ ແລ້ວກໍເປັນມິດ. ວັນນີ້ກໍເກັບພາບບັນຍາກາດຢູ່ບ້ານເລີຊົນມາຕ້ອນມາຝາກເນາະ. ສຳລັບໃຜທີ່ວ່າມາສິບສອງປັນນາກໍຢ່າລືມມາແວະເດີພີ່ນ້ອງເດີ. ແລະເຮົາກໍຈະມາກັນຕໍ່ທີ່ໝູ່ບ້ານທີ່ເພິ່ນເຮັດເຄື່ອງປັ້ນດິນເຜົາ ເປັນຂອງໃຊ້ທຸກຢ່າງເລີຍເນາະ. ຢູ່ນີ້ກໍຄືວ່າມີໝົດເລີຍ ແລ້ວກໍໄດ້ມາເຫັນວິທີການຜະລິດ ການເຮັດຂັ້ນຕອນແຕ່ລະຢ່າງ. ໂອ້ ເທື່ອຊິມາເປັນອັນໜຶ່ງນະ ບໍ່ແມ່ນຂອງງ່າຍເລີຍເນາະພີ່ນ້ອງ. ມັນຄືງານຝີມື ແລະ ຄວາມປານີດ ແລະ ຄວາມຊຳນານ. ຕົກແລງມາກໍຈະພາມາເລາະຕະຫຼາດກາງຄືນກັນຕໍ່. ຫຼາຍຄົນກໍຖາມກັນເຂົ້າມາວ່າ ຄົນລາວໄປທ່ຽວສິບສອງປັນນາຕ້ອງໃຊ້ວີຊາບໍ່? ຍົກເວັ້ນສິບສອງປັນນາເດີ ບໍ່ຕ້ອງມີວີຊາກໍມາໄດ້. ສາມາດຖືພາສປອດ, ບັດປະຈຳໂຕ ຫຼືວ່າບອດດິ້ງພາສ, ສຳມະໂນຄົວກໍໄດ້. ນຳຮູບມາເພື່ອນຳຈັກໃບສອງໃບ ເອົາມາເຮັດເອກະສານຢູ່ທີ່ດ່ານບໍ່ແຕນໄດ້ເລີຍເນາະ. ລາຄາຄ່າທຳນຽມນີ້ກໍປະມານ 80,000 ກີບ. ຫຼັງຈາກນັ້ນກໍເຂົ້າດ່ານບໍ່ຫານ ເຂົ້າ ຕມ ທາງຝັ່ງຈີນໄດ້ເລີຍ. 两根25。 ຈູຈືຟາງ ສອງບັ້ງ 25 ຢວນ. ຄັນຊິວ່າໄປແລ້ວ ອາຫານການກິນກະຄ້າຍໆຄືກັນກັບບ້ານເຮົາເລີຍເນາະ. ຫອມແທ້. ອ່າຮະ ເຂົ້າຫຼາມ. 香蕉、糯米、banana、糯米、rice. ແມ່ ມັນຫອມໝາກກ້ວຍ ແລ້ວກໍຫອມກະທິ. ໂອ້ຍ ລະເງິນເພິ່ນກະຖິ້ມໄວ້ແບບນີ້ເລີຍ. ອັນນີ້ແມ່ນສະໝອງໝູ. ທັງແນວກິນ ທັງບ່ອນຖ່າຍຮູບຫຼາຍແຫ່ງ ພີ່ນ້ອງເລາະບໍ່ຄວາຍຊ້ຳ. ຜູ້ໃດໄດ້ມາກັນແດ່ແລ້ວ ຄອມເມັນບອກນ້ອງແດ່ເດີ.